ກັບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຍັງບໍ່ໄດ້ມາຫວານ. ມື້ນີ້ປໍມາຮອດບ້ານແກ້ງກອກເດີ ມື້ນີ້ບຸນບັ້ງໄຟ ຜູ້ສາວນັ້ນກໍຊວນເມືອເຊໂປນ. ກໍຊິມາ ເມືອບໍ່ໄດ້ຫວາ ຫາພໍ່ໃຫຍ່ຄືເກົ່າເພິ່ນວ່າ. ຄັນຂ້ອຍເມືອສົ່ງເຈົ້ານີ້ກໍແມ່ນເມືອຫາເຈົ້ານີ້ ບໍ່ຮູ້ ດຽວບໍ່ໄດ້ ງົວຂ້ອຍເສຍໂຕໜຶ່ງ ຊະມັນກໍບໍ່ກຸ້ມຄ່າແລ້ວຫວາ. ເຮົາເວົ້ານີ້ເຮົາກັບໂລດ ເວົ້າແບບນັ້ນແຫຼະ. ເອົາງົວກໍຍັງບໍ່ໄດ້. ໂອ້ ສະບາຍດີເດີອ້າຍເຈີດ ສະບາຍດີເດີ ມານອນ ມານອນ ສະບາຍດີເດີອ້າຍເດີ ເດີອ້າຍເດີ. ໂອ້ ສະບາຍດີ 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 ສະບາຍດີພໍ່ໃຫຍ່. ສະບາຍດີ. ແລ້ວມັນມາຄ່ຳແທ້ ຫຼົງທາງໄດ໋ ບໍ່ໄດ້ແມ່ນມາຄ່ຳໄດ໋ນີ້ໄດ໋. ຫຼົງບໍ່? ໂອ້ຍ ຕັ້ງກ້ອງກ່ອນພໍ່ໃຫຍ່. ອັນໝູ່ເຈົ້າໄປນັ້ນເຂົ້າດົງ ຫຼືວ່າມາຕາມບ້ານຄົນ? ມາຕາມບ້ານຄົນນຳ ເຂົ້າໄປດົງນຳເດ້. ຢ້ານວ່າເຂົ້າດົງມັນຫຼົງທາງ. ຫຼົງທາງ ມາຕາມບ້ານຄົນບໍ່ຫຼົງໃດ໋ ມັນຕ້ອງຖາມຄົນ. ເຫັນບໍ່ ຂ້ອຍຮ້າຍໝໍນັ້ນ ມາແຕ່ວຽງຈັນ ມາບ້ານຂ້ອຍ ຂ້ອຍວ່າເຈົ້າມາກັບໃຜ? ມາກັບໝູ່ນັ້ນແຫຼະ ບໍ່ຖາມຄົນແມ່ນບໍ່? ຂີ້ອົງອີ່ຫຼີໝູ່ເຈົ້າເນາະ. ຂີ້ອົງມັນກໍຫຼົງແລ້ວທາງ ແມ່ນບໍ່? ເຮົາໄປນີ້ຕ້ອງເຮົາຖາມຄົນ ທາງໄປບ້ານນັ້ນບ້ານນັ້ນຮອດຢູ່ໃສ ໄປໃສ ແຕ່ນີ້ໄປ ອັນສຸດຖາມວ່າທາງນີ້ຮອດໃສວ່າຊັ້ນ. ໂຍມ ມັນກໍໄກແລ້ວທາງ. ຜູ້ຊິບໍ່ຖາມທາງນັ້ນ ຖາມວ່າທາງໄປ ທາງນີ້ໄປຮອດບ້ານນັ້ນບໍ່? ຖືກບໍ່ບ້ານນັ້ນ? ຖືກເນາະ. ພໍ່ໃຫຍ່ ຖາມທັນໄດ້ສຸດເດີພໍ່ໃຫຍ່. ຮະ? ຖາມທັນໄດ້ສຸດເດີ. ມາຈັກໂມງພໍ່ໃຫຍ່ມານະ? ອັນໃດຂ້ອຍມານະ? ແມ່ນແຫຼະ ພໍ່ໃຫຍ່ມາຮອດ ຂ້ອຍມາແລ້ວ ຂ້ອຍອອກແຕ່ຖຽງນານະ 7 ໂມງ. ມາຮອດຈັກໂມງ? ມາຮອດ ໂຍ ຂ້ອຍບໍ່ໄດ້ເບິ່ງ ບັດມາຮອດ. ອ່ານ ບໍ່ເບິ່ງຊ້ຳ. ເອົາ ຍົກໄດ້ພໍ່ໃຫຍ່ ຊິຫວ່າງ 8 ໂມງນີ້ແຫຼະ. ຍົກໄດ້ ຈອກພໍ່ໃຫຍ່ໄດ້ຕົວນີ້ຮະ. ເອົາ ຂອງບໍ່ເທື່ອໄດ໋. ໃຊ່ ຂ້ອຍນັ້ນ ຂອງຂ້ອຍຜູ້ເດີຍັງບໍ່ທັນ ຢູ່ຮ້ານພຸ້ນ ເອົາມາແດ່ພໍ່. ເອົາມາແດ່ຂອງພໍ່ນະ ພີ່ນ້ອງເອີຍ ເພິ່ນແຕ່ງພາເຂົ້າມາ. ມາເດີ ເຈົ້ານົກເດີ ຫຼັງເຈົ້າເດີ ມີແຕ່ແນວແຊບໆ ແຕ່ງພາເຂົ້າມານະ. ໃນໃສອັນຊາວຊັນ? ອ້າວ ບໍ່ ເພິ່ນບໍ່ໄດ້ມາລະວະ? ເປັນໃດຈັ່ງບໍ່ມາ? ຄືວ່າໃຫ້ໝູ່ເຈົ້າໄປເອົາອະ. ລົດບໍ່ຄົບກັນພໍ່ໃຫຍ່. ບ່າວເພິ່ນກໍມາທາງພີ້ ທາງຫຼັກ 35 ຊັ້ນເບາະ? ແມ່ນ ບໍ່ໄດ້ມາທາງບ້ານລາວ. ແມ່ນ ຈັກແຫຼະ ຄັນວ່າແນວນັ້ນ. ມາໃນແນວໃດພໍ່ໃຫຍ່ນະ? ມາບຸນບັ້ງໄຟບໍ່? ຄືວ່າມາມີເຫັນບັ້ງໄຟຂຶ້ນ ບັ້ງໄຟຫັ້ນແຫຼະ ບຸນໃຫຍ່ ບຸນພະເວດບ້ານນີ້ແຫຼະ. ມາບ້ານລູກນີ້ແຫຼະ ແມ່ນຫຍັງດອກ. ໂອ້ ມາບ້ານລູກເລີຍບໍ່ນີ້? ບ້ານລູກຊາຍ ເດ້ລູກຊາຍກໍດີ ເດ້ລູກໃພ້. ໂອ້ ເຈົ້າ ເຈົ້າ. ມື້ນັ້ນກໍບຸນບັ້ງໄຟເນາະ ມາບາດນີ້ກໍບຸນບັ້ງໄຟອີກບາດນີ້. ປ້າດ ຕ້ອງມີແຕ່ບຸນບັ້ງໄຟອີກບາດນີ້. ບຸນບັ້ງໄຟ ຜູ້ມື້ນີ້ມັນມ່ວນນຳບັ້ງໄຟຫັ້ນແຫຼະ. ມາຮອດໄດ້ຈັ່ງໃດ? ໂອ້ ສະບາຍດີເດີພໍ່ໃຫຍ່ ລືມເຫັນ. ຟັງ ຖາມນີ້ ຕູ້ມີເພິ່ນ ອັນ ຊິເອົາບໍ່ເມຍຢູ່ບ້ານນີ້ ເອົາບໍ່? ຮະ ອັນໃດ? ເມຍນັ້ນຊິເອົາບໍ່? ໂອ້ ເອົາເລີຍ ຄັນມີຜູ້ເອົາ. ນັ້ນ ບໍ່ຍາກ ຄັນຊິເອົານັ້ນ. ເຈົ້າ ເຈົ້າ. ຄັນຊິເອົານຳໄປນຳຫຼັງຂ້ອຍມື້ນີ້ນະ ເອົາເມືອພ້ອມເອົາບໍ່? ອັນໃດ? ເຈົ້າຊິເອົາເມືອພ້ອມບໍ່? ຄືຊິງ່າຍແທ້. ງ່າຍກັບຍາກກໍຂ້ອຍຊິເອົາໃຫ້ເຈົ້າ. ຄັນເຈົ້າເວົ້າວ່າເອົາວ່າຊັ້ນ ມີຢູ່ບໍ່ເງິນແຕ່ງເຂົາ? ອັນໃດ? ເຈົ້າ ຈັ່ງວ່າ ໂຍ ບໍ່ໃຫ້ວ່າໄດ໋ ຄັນວ່າມີວ່າຊັ້ນ ຂ້ອຍຊິເອົາຍ່າງນຳຫຼັງເຈົ້າກໍໄດ້ ຫຼືວ່າຊິອັນ ເອົາໂດຍສານເມືອສົ່ງ ເຈົ້າວ່າ ເອົາໂດຍສານເມືອສົ່ງລົດຕູ້ກ່ອນ ຂ້ອຍກໍສັ່ງໂດຍສານມາ ເມືອສົ່ງເຈົ້າກໍໄດ້. ໂອ້ ຮອດບ້ານເຈົ້າ ໄປຖ່າຍເງິນນີ້ກໍ ຮະ ກໍຢາກຄ້ານຈັກໜ້ອຍເດ້. ຢູ່ ຢາກໄດ້ຊື່ໆບໍ່ໄດ້ໃດ ເລື່ອງເມຍນີ້ໃດ. ເນາະ ໂອ້ ຍາກເລື່ອງເມຍເນາະ. ບໍ່ແມ່ນວ່າຊໍ່ກັນໄດ້ ຖາມມັນ ບໍ່ແມ່ນຊິນັບແສນນັບສອງ. ເອົ້າ ເວົ້ານີ້ເວົ້າ ມັນນັບແຕ່ເປັນລ້ານ ພະລູກ ແຕ່ຄ່າ 100 ລ້ານ ຮອດ 100 ລ້ານ ເມຍນັ້ນໃດ. ຂ້ອຍແຕ່ງນີ້ເມຍຂ້ອຍນີ້ 100 ລ້ານໃດ. 100 ລ້ານ. ໜ້າແຊງເຮັດຈັກປີຈັ່ງຊິພໍບາດນີ້? 6 ເດືອນຊື່ໆ ບໍ່ກຸ້ມຄ່າຊ້ຳ ເມືອແຫຼະ. ບັດຄູ່ມື້ນີ້ໂທມາ ຫວ່າງເຊົ້ານີ້ກໍໂທມາ ອັນເມຍນັ້ນ ເມຍຜູ້ເມືອແຫຼະ. ອັນຜູ້ເມືອໃໝ່ໆນີ້ນະ? ບໍ່ ໂຕນີ້ນະ ບໍ່ໄດ້ໂທ ບໍ່ໄດ້ຫຍັງ ຮ້າຍກັນແຫຼະນີ້ນະ. ກັບໝໍໄປລົງເຟສລົງລາຍວັນນີ້ແຫຼະ ເວົ້າກັນຈັ່ງຊັ້ນຊຸມຊິວ່າ ຂ້ອຍວ່າຄັນໝູ່ເຈົ້າມັກແລ້ວໄປເອົາຊະເມຍຂ້ອຍນັ້ນ. ຄືວ່າຄຸຍກັນຄັກແທ້. ບໍ່ໄດ້ເອີ່ຍຊື່ ຫຼືວ່າຊິໄປພ້ອມ ຂ້ອຍກໍໄປໂລດ. ຈັກວ່າຊິໄດ້ລົດໂດຍສານຜູ້ລະສອງຄັນ ບໍ່ຈັກກັບເມຍຂ້ອຍນັ້ນ ພ້ອມຂ້ອຍ. ຂ້ອຍບອກກັນພວກລົງຢູທູບນັ້ນ ພີ່ຍັງ ພວກເມືອງມຸນກັບອັນແຂວງສະຫວັນມັນໃກ້ກັນ ມັນຍັງໂທໄປຖາມກັນ ຄັນບໍ່ມັກກັນນະມັນບໍ່ໂທຫາດອກ ແມ່ນບໍ່ແຫຼະ? ບໍ່ພໍ່ໃຫຍ່ ມານີ້ມີຢູ່ບໍ່ຜູ້ສາວຢູ່ບ້ານ? ບ້ານຫຍັງກໍບ້ານນີ້? ໂຢ ບ້ານຫົວເມືອງກໍມີແຫຼະ ບ້ານຫົວເມືອງ ແຕ່ລະບ້ານມັນມີນະ. ມີນັດ ເຈົ້າຈະຮອດແກ້ງກອກ ແກ້ງກອກລະວ່າ ອັນນັ້ນໄປດົງເມືອງ ເມືອງ ເມືອງບໍ່? ເມືອງແກ້ງກອກ ຫາກແຕ່ວ່າບໍ່ແມ່ນ ບ້ານຫົວເມືອງ ສາຂາບ້ານອັນນີ້ແຫຼະ ເມືອງນີ້ແຫຼະ ສາຂາເມືອງນີ້ແຫຼະ. ເຈົ້າ ເຈົ້າ ເຈົ້າ. ບໍ່ແມ່ນວ່າ ມີຢູ່ບໍ່ຜູ້ສາວພໍ່ໃຫຍ່? ໂຢ ໄປຖາມໃນນັ້ນ ຈັ່ງວ່າຊິໃຫ້ເອົາ ເອົາໃຫ້ຕູ້ນີ້ນີ້ ຕ້ອງມີຜູ້ສາວແລ້ວ ຕ້ອງ ຄັນຖາມວ່າຊິເອົາບໍ່ ມີເອົາ. ຄັນເອົາແລ້ວຊິເອົາເມືອມື້ນີ້ໄດ້ບໍ່? ໄດ້ບໍ່ ເອົາເມືອມື້ນີ້? ໄດ້ ເຂົາຊິ ເຮົາຊິໃຫ້ເຂົາເມືອນຳນີ້. ເສດຖະກິດເຈົ້າບໍ່ມີ ມັນເມືອມັນກໍຊິເອົາຫຍັງແຕ່ງ. ຄັນເຈົ້າຢາກໄດ້ ເອົ້າ ມັນເມຍໃສບໍ່ໄດ້ແຕ່ງເນາະ ພາເຮົາໄປເອົາ ເຮົາຊິເອົາມື້ລະ 20 ຄັນເມຍບໍ່ໄດ້ແຕ່ງ ເອົາມື້ລະ 20 ຂີ້ຮ້າຍກໍຢ່າ ມັນຊິເອົາ ຂອງເອົາຊື່ໆເນາະ. ຈັ່ງວ່ານັ້ນແຫຼະ. ຫັ້ນ ໂຕລະໄປເວົ້າແນວນັ້ນ ເວົ້າວ່າບໍ່ໄດ້ແຕ່ງເດ້ ປາ ເມຍໃນໃສບໍ່ໄດ້ແຕ່ງນັ້ນ ບໍ່ມີດອກ ມັນບໍ່ໄດ້ແຕ່ງນັ້ນ. ແຕ່ຊື້ຄວາຍກໍຍັງມີລາຄາ ຄວາຍໄດ໋ນັ້ນ ບໍ່ແມ່ນຄົນໄດ໋ຫັ້ນນະ. ນັ້ນ ເພິ່ນວ່າ ຄັນຢາກໄດ້ລະໄປ ຄັນບໍ່ເມືອລະຊິເຕະ ຫຼືວ່າເອົາຄ້ອນຕີຈາກກ້ອນນີ້ກໍຕີໂລດມື້ນີ້ ຄັນວ່າຕ້ອງການນັ້ນນະ ໄປ ໄປບໍ່ ເອົາບໍ່? ອັນຊູຫົວ ໄດ້ບໍ່? ຄັນໄດ້ລະ ບໍ່ແພ້ພໍ່ໃຫຍ່ແຫຼະ ພໍ່ໃຫຍ່ມີເງິນແຕ່ງ ຄັນຂ້ອຍຢາກ ເພິ່ນບໍ່ມີເງິນແຕ່ງ. ຄັນຂ້ອຍຢາກໄດ້ນັ້ນ ຂ້ອຍເອົາເມືອນຳມື້ນີ້ກໍໄດ້ ຜູ້ສາວໄດ໋. ນີ້ຈະເມຍເຂົາ ສ່ຽວກໍເປັນຄົນເພິ່ນຊິມີເງິນແດ່. ອ້າວ ເວົ້າແນວນັ້ນເນາະ. ສ່ຽວມີເງິນ ເວົ້າໄປແນວນັ້ນ ມັນກໍເວົ້າບໍ່ເປັນແລ້ວ ເລື່ອງເງິນ. ເຮົາກໍບໍ່ແມ່ນວ່າຊິເອົາເງິນໃຫ້ເຂົາໂລດດອກ ເຮົາເຂົາເມືອນຳເຮົາເນາະ ກໍມື້ໃດວັນຈົບວັນງາມ ແມ່ນມື້ສັນວັນດີ ເຮົາກໍມາຂໍເຂົາ ນຳພໍ່ນຳແມ່ເຂົາ ເຮືອນມີພໍ່ມີແມ່ ມັນຊາວນະ ຄົນນະມີພໍ່ມີແມ່ ແຫ່ມີຈິບມີຈອມ ເຂົ້າໃຈບໍ່ແຫຼະ? ເຮົາເອົາເມືອແລ້ວ ມັນໄປນຳເຮົາແຫຼະ. ສົມມຸດວ່າພໍ່ແມ່ເຂົາເນາະ ເຂົາວ່ານ້ຳບໍ່ຍ້ອຍຫອຍບໍ່ໄຕ່ ນ້ຳບໍ່ໄຫຼປາບໍ່ບືນ ເຂົ້າໃຈບໍ່ແຫຼະ? ເຂົາເວົ້ານັ້ນ. ດຽວນີ້ນະ ລູກ ຄ່າສິນສອດລູກສາວຂ້ອຍ 100 ລ້ານໃດ໋ ເຈົ້າຊິເຮັດໃດ? ຕາເຈົ້າພີ້ແຫຼະ ອອກມາແຕ່ຕາແຕ່ໜ່ວຍມັນ ແມ່ນບໍ່ແຫຼະ? ແມ່ນບໍ່? ຕາສວດເນາະ ພໍ່ໃຫຍ່ເຂົາເອີ້ນ. ໃຫ້ມັນມີແດ່ໃນຖົງເອົາ ຖົງຊິເບັງໆແດ່ຈັກໜ່ອຍ. ບໍ່ມີຖົງ ບໍ່ໄດ້ຍາກ. ຂ້ອຍຈັກເມຍແລ້ວເຈົ້າວ່າ. ບໍ່ ພໍ່ໃຫຍ່ ຈັກໂມງແລ້ວ ບໍ່ກິນເຂົ້າກ່ອນບໍ່ ຫຼືວ່າຈັ່ງໃດ? ເອົ້າ ພໍ່ໃຫຍ່ມີ ເພິ່ນກໍກິນເຂົ້າກ່ອນແລ້ວເຮີ້ຍ. ກິນເຂົ້າກ່ອນໄປຫຍັງວະ? ເຂົ້າ ກິນເຂົ້າກ່ອນ. ທ້ອງຢາກປາກຮ້າຍໄດ໋ເຂົາ. ແມ່ນແລ້ວພໍ່ໃຫຍ່ເອີຍ. ມາພໍ່ໃຫຍ່ ກິນເຂົ້າກ່ອນ. ກິນເຂົ້າ ກິນເຂົ້າກ່ອນ. ກິນອີ່ມແລ້ວຈັ່ງເວົ້າເລື່ອງຜູ້ສາວຕໍ່. ນັ້ນວ່າ ກິນເຂົ້າແລ້ວເຮົາຊິບັນຍາຍໃຫ້ຟັງເລື່ອງຜູ້ສາວນີ້. ກິນເຂົ້າໄປນຳ. ຄັນບໍ່ເມືອນັ້ນ ຄັນບໍ່ເມືອນຳໂຕນັ້ນ ໃຫ້ໂຕຕີເຮົາມື້ນີ້ ໃຫ້ໂຕຊິຕ້ອງການເອົາອີ່ຫຼີໃດ໋. ນີ້ ເອົາບໍ່ອີ່ນາຍນີ້ ເຮົາໄປຮອດນັ້ນໃນວັດ ຖາມວ່າ ເຈົ້າມີຜົວບໍ່? ບໍ່. ເຈົ້າເອົາບໍ່ເຖົ້ານີ້? ຄັນລາວວ່າ ຟັງເບິ່ງຊະກ່ອນ ເຮົາຊິບໍ່ໃຫ້ລາວຟັງມື້ນີ້ ເຮົາໃຫ້ມັນເມືອນຳໂຕເຮົາ. ແຕ່ວ່າບັນຫາໂຕ ເລື່ອງໂຕເອງເດ້ ປັນຍາໂຕເອງເດ້ ມັນເມືອມານຳແຫຼະ. ເຮົາບໍ່ໃຫ້ເຮົາເປັນໂທດໃດ໋. ບໍ່ ເອົາບໍ່ ແນວນັ້ນ. ຊິຫາຜູ້ສາວໃຫ້ພໍ່ໃຫຍ່ມີບໍ່? ຈັ່ງວ່າຊິຫາຜູ້ສາວໃຫ້ ເພິ່ນຢາກໄດ້ເມຍເພິ່ນວ່າ. ເຮົານັ້ນ ເຮົາບໍ່ເອົາ ເຮົານະ. ພໍ່ໃຫຍ່ກໍຍັງບໍ່ມີດອກພໍ່ໃຫຍ່. ຮະ? ຫາກຊິຫາໃຫ້ໝູ່ກ່ອນບໍ່ ແນວນັ້ນບໍ່? ໄດ້ ໄດ້ ໃຫ້ໝູ່ກໍໄດ້ນະ. ບັດສ່ຽວໄດ້ຊະຄັບ. ບັດສ່ຽວທາງນີ້ໄດ້ ບັດສ່ຽວທາງນີ້ບໍ່ໄດ້. ບໍ່ ເຮົາຢ່າມັນດອກເຮົານະ. ທາງນີ້ກໍຈັກໜ້ອຍ. ບໍ່ ໄດ້ກໍໄດ້ລະວ່າບໍ່ຕູ້. ເຮົາຫາມື້ໃດກໍໄດ້ເຮົານະ. ໂອ້ ເຮົາຢາກຫາໃຫ້ໂຕຜູ້ຫາຍາກນັ້ນ. ເຮົານະມັນບໍ່ຍາກແລ້ວ ຈັກເມຍແລ້ວເຮົາມາກາງເວັນນຳເຮົານະ ຈູງງົວ ໄປຊື້ງົວ ຈູງງົວ ງົວນຳເຮົາ. ເວົ້າພຽງແຕ່ວ່າໄປຫຼິ້ນສາວ ຈູງງົວ ງົວເຮົາ ເອື້ອຍມັນນະບາກແບກພາບພີ້ ມຶງຢ່າໄປ ມຶງຢ່າໄປ ອັນ ມີບ້ານແມດນີ້ ຈອດ ມຶງຢ່າໄປບຸນບ້ານນັ້ນເອ້ໄດ້ມື້ນີ້ ບໍ່ ມັນວ່າບຸນໃສກໍຕາມ ເຮົາເມືອນຳຜົວເຮົາ ມັນວ່າ. ແທ້ພຽງໄປພໍ້ກັນ ບໍ່ພໍຮອດ 2 ຊົ່ວໂມງຊ້ຳ. ເຂົາມັກແຮງບໍ່ພໍ່ໃຫຍ່? ເອົາແລ້ວ ມາກາງເວັນນະເປັນ 10 ແລ້ວ ແຕ່ມານຳນະ. ອີໂລນຢູ່ອັນເຊຕະມ່ວງນີ້ກໍມາກາງເວັນ ອີນາຍຈອນນີ້ບ້ານແມດນີ້ມາກາງເວັນ ອີນາຍບັບບ້ານພັງເຮງນີ້ກໍເມືອກາງເວັນ. ເອົ້າ ຊິເວົ້າແນວໃດ ອີນາຍອັນເຮງຢູ່ຫ້ວຍລາດກໍມາກາງເວັນ ອີນາຍຮຸນຢູ່ອັນບ້ານກາງກໍມາກາງເວັນ. ອີນາຍໂຮມ ຕູ້ໂຮມນີ້ກໍມາກາງເວັນ ຢູ່ບ້ານນັ້ນ ຢູ່ເມືອງມົນນີ້ ເວົ້າໄດ້ຊັ້ນ. ບໍ່ແມ່ນເອົາໂຕນໄປກາງຄ່ຳກາງຄືນ ເດືອນດຳຄ່ຳມືດ ບໍ່ໄດ໋. ເອົາໄປໂກໂກ້ໂລດນີ້ ຊ້ອນໂລດກໍປຶບໄປໂລດນີ້. ເອົາໆ ມາພໍ່ໃຫຍ່ ນີ້ເດ້ ກິນເຂົ້າກ່ອນພໍ່ໃຫຍ່ເອີຍ. ດຽວຄົນມີເງິນເນາະ. ເອີ ກິນເຂົ້າກ່ອນ. ແມ່ເຂົາບັກໂລດນີ້ ນີ້ ລູກຊາຍລາວນີ້ນອນນີ້ ປາກາງເວັນນີ້ ບ້ານໂນນມ່ວງ. ຖາມໂລດນະ. ອັນນີ້ເພິ່ນລູກລາວຫັ້ນເດ້. ສ່ຽວ ລູກໃຜແນ່ເນາະ ກໍບອກຜູ້ສາວ ມາກາງເວັນໄດ໋ ແຕ່ງເວົ້າແຈ້ງໂລດໄດ໋ ອັນນີ້ໄດ໋. ບໍ່ແມ່ນວ່າແຕ່ງຂີ້ຄຸຍ. ຄືວ່າບໍ່ໄປຮັບສາວນາງ ສາວນາງບໍ່ໄປຮັບລະ. ນັ້ນບາດນີ້. ຮະ? ຄືບໍ່ໄປຮັບເອົາສາວນາງ? ເອີ. ເອົາເນາະ ຜູ້ສາວໝູ່ໃຫ້ເຮົາໄປຮັບ ເຮົາບໍ່ໄປໄດ໋. ຜູ້ສາວໃຜພໍ່ໃຫຍ່? ຜູ້ສາວຕູ້ພາຍ. ຜູ້ສາວຕູ້ພາຍບໍ່ນະ? ເພິ່ນໃຫ້ເຮົາໄປ ຈັກໜ້ອຍໝໍພາຍມັນຊິຮ້າຍເຮົາເນາະ. ໂຕຄືມີປັນຍາແທ້ເພິ່ນວ່າ. ໂອ້. ໂຕມີຫຍັງ ໂຕມີຫຼາຍປານໃດ ອັນຊິໄປແຕ່ງນັ້ນ ແຕ່ງໃໝ່ໂຕໃດ ເມຍແຕ່ງໃດ ພຸ້ນນະ ຜູ້ສາວແຕ່ງໃດ ແຮງເຂົ້າໃນຊ້ຳອີກເຮົານັ້ນ. ລາວບໍ່ໄດ້ມັກຕູ້ພາຍ. ຜູ້ສາວໝູ່ເຈົ້າວ່າຊິໄປຕ້ອນເອົາໄດ້ ເວົ້າແນວບໍ່. ບໍ່ພໍ່ໃຫຍ່ ສະແດງວ່າຢ້ານເປັນໂທດບໍ່? ເອົາ ຢ້ານເປັນໂທດເດ້. ໂອ້ ເຈົ້າ ເຈົ້າ ແນວນັ້ນເນາະ. ສາວນາງບອກວ່າໃຫ້ຕູ້ກອນໄປຮັບ. ບໍ່ ຄັນລາວເວົ້າວ່າ ເອີ ຂ້ອຍນຳຢາກໃຫ້ເຈົ້າມາຮັບນັ້ນ ເຮົາກໍໄປ. ໂອ້. ຄັນເວົ້າຈົບເຈື່ອໄດ໋ ລາວບໍ່ໃຫ້ເຮົາເປັນໂທດໄດ໋ ແມ່ນບໍ່? ເຮົາໄປຮັບແລ້ວບໍ່ໃຫ້ເຮົາເປັນໂທດໄດ໋. ລາງເທື່ອລົດລົ້ມລົດປີ້ນເນາະ. ເອີ. ເຮົາຄົນລົ້ມ ບໍ່ ລາງເທື່ອມັນກໍຈັກມັນຊິໄປທາງໃດ ແລ້ວມັນໂຄ້ງໃສ່ເນາະ ແມ່ນວ່າ ໂອ້ຍ ເຈົ້າອັນເຮັດຂ້ອຍແລ້ວ ຊັ້ນວ່າ. ເອົາແລ້ວ ເປັນໂທດໄດ້ຈັ່ງໃດ ແມ່ນບໍ່ແຫຼະ? ມັນລົດລົ້ມແລ້ວ ເອົາແລ້ວມັນຊິເປັນໄດ້ ເປັນລົດກະດອງ. ເອີ ມັນເປັນຈັ່ງຊັ້ນໃນເລື່ອງລົ້ມ. ຄັນມັນລົ້ມໄປທາງໃດ ແລ້ວມັນລົ້ມ ບໍ່ພໍ່ໃຫຍ່ ລົດລົ້ມແລ້ວແມ່ນຂຸບເອົາເລີຍແນວນັ້ນ. ເອົາແລ້ວ ເປັນຈັ່ງຊັ້ນໃດ. ເອີ. ໂອ້ ເຈົ້າຂົ່ມຂືນຂ້ອຍແລ້ວ ເພິ່ນວ່າ. ອັນນັ້ນແຫຼະບໍ່ ມັນເປັນໂທດ ແມ່ນບໍ່? ເອີ. ໂຕຊິເວົ້ານັ້ນ ເຮົາຕ້ອງເວົ້າເປັນສາກ່ອນ ເຮົາຈະໄປເອົາເຂົາໄດ້. ຄືກັນກັບຊາວຊັ້ນນີ້ ເຈົ້າຊິໃຫ້ຂ້ອຍໄປເອົາບໍ່? ບໍ່ ຂ້ອຍຊິຊ້ອນກັນກັບອັນຊາວນົກ. ເອົາຊ້ອນຂ້ອຍມັນເປັນ ລົດຂ້ອຍກໍຊ້ອນໄດ້ຢູ່ເດ້. ລົດບໍ່ພໍກັນ. ບໍ່ ລາວວ່າ ຢ້ານມັນລົ້ມ ເຈົ້າຂຸບຂ້ອຍ. ເອີ ເຫັນບໍ່ ມັນປັນຍາມັນເກັ່ງບໍ່? ອ່ານແລ້ວກ່ອນ ອ່ານ ຢ້ານເຂົາ ຢ້ານຂຸບເນາະ ນັ້ນນະເນາະ. ຢ້ານອ່ານຂຸບລາວ ລາວວ່າ. ເອົາ ກິນແມ່ສ່ຽວ ກິນແມ່. ເອີ ນະ. ເຂົ້າມາ ເຂົ້າມາ ເຂົ້າມາ. ເອົາ ພໍ່ພີ່ນ້ອງເອີຍ. ມີບ່ອນດຽວເດ້ ຂ້ອຍມີແຕ່ເຮືອນລູກເດ້. ກິນເຂົ້າກິນນ້ຳກ່ອນ. ເອົາ ນີ້ໄດ້ ບ່ອນອື່ນບໍ່ພາໄປບໍ່ໄດ້ເດ້. ເອີ ໂດຍໆ ເພິ່ນເຮັດຫຍັງແດ່ພໍ່ໃຫຍ່ນີ້? ມີຫຍັງແດ່ພໍ່ໃຫຍ່ນີ້? ຈັ່ງວ່າແຫຼະ ບໍ່ໄດ້ມີ ມີແຕ່ຢູ່ວັດພຸ້ນແຫຼະ. ຄັນວ່າຢາກບູຢາກທານກໍລົງໄປວັດພຸ້ນແຫຼະ ເຮົາກໍດີ. ບໍ່ລາບບໍ່ຫຍັງກໍອັນນີ້. ເອີ ລາບ ອັນນີ້ກໍ ເປັນຕາແຊບ ໄດ້ນີ້ໄດ້. ອັນນີ້ມີແຕ່ລາບສຸກດອກ ບໍ່ມີໂຕດິບດອກ. ລາບເນາະ ລາບງົວເນາະພໍ່ໃຫຍ່ເນາະ. ເອີ ລາບ. ເອົາ ເຂົ້າມາພໍ່ໃຫຍ່ ເຂົ້າມາ. ແລ້ວເນາະ ເຂົ້າມາ. ຕູ້ມີເພິ່ນເຂົ້າມາເລີຍບັດນີ້. ເຂົ້າມາ ເຂົ້າມາ. ເອີ ເອົາ ໂອເຄ. ເຂົ້າມາ.